ລົດຫຼາຍຂະໜາດເນາະ ເຂດຕົວເມືອງເດີທຸກທ່ານ. ມື້ນີ້ບັນຍາກາດຍາມແລງ ຕອນ 3 ໂມງແລງທຸກທ່ານເນາະ. ມື້ນີ້ວັນທີ 30 ເດືອນມັງກອນ 2026 ທຸກທ່ານ. ສະບາຍດີເມີທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ. ມາພົບພໍ້ກັນເຊັ່ນເກົ່າເຊັ່ນເຄີຍມື້ນີ້ທຸກທ່ານເນາະ. ສຳລັບຄລິບວິດີໂອນີ້ວ່າຈະພາທຸກທ່ານຂີ່ລົດຊົມບັນຍາກາດເຂດຕົວເມືອງ ເມືອງວັງວຽງເຮົານີ້ ເປັນຈັ່ງໃດບັນຍາກາດຍາມແລງເນາະ. ຄ່ອນຂ້າງວ່າລົດຫຼາຍເດ້ທຸກທ່ານ ຊ່ວງແລງມາຈັ່ງຊີ້ເນາະ. ມື້ນີ້ຖືວ່າລົດເຂົ້າມາຈອດຕາມແຄມທາງນີ້ຫຼາຍ. ເລີ່ມວັນສຸກ ວັນເສົາ ວັນອາທິດນະ ວັນຢຸດນີ້ ນັກທ່ອງທ່ຽວຈະມາທ່ຽວນີ້ຫຼາຍທຸກທ່ານ ຈະຄຶກຄື້ນຈັ່ງຊີ້. ອັນນີ້ຈະເປັນເຂດເທດສະບານເມືອງວັງວຽງເນາະ. ໃນປັດຈຸບັນນີ້ກໍຖືວ່າຂອບທາງ ຫຼືວ່າຟຸດບາດນີ້ ຖືວ່າເພິ່ນທາສີເນາະ ປະດັບປະດາອີ່ຫຍັງກໍຖືວ່າສວຍງາມທຸກທ່ານ ສະອາດງາມຫູງາມຕາເນາະ ເຂດຕົວເມືອງ ເຂດໃຈກາງເມືອງວ່າຊັ້ນຊະທຸກທ່ານ. ຢາກໃຫ້ເສັ້ນທາງທົ່ວຂອບເຂດວັງວຽງ ຖ້າເປັນຈັ່ງຊີ້ນີ້ ຖືວ່າໂອເຄເລີຍທຸກທ່ານເນາະ ກໍຖືວ່າງາມຫຼາຍ. ດີແຕ່ຈະເປັນເຂດທາງເຂດໃຈກາງເມືອງເນາະ ເພິ່ນເຮັດທາງຈັ່ງຊີ້. ນອກເມືອງໄປກໍຖືວ່າຍັງບໍ່ດີທຸກທ່ານ ກໍຍັງເປັນທາງທີ່ວ່າຍັງບໍ່ລຽບງາມປານນີ້ນະ. ລົດນີ້ຄ່ອນຂ້າງວ່າຈະຫຼາຍເນາະ. ມື້ນີ້ລົດຫຼາຍແຕ່ຫົວແລງເລີຍທຸກທ່ານ ນັກທ່ອງທ່ຽວ ຫຼືວ່າທາງແຂກເນາະ ເພິ່ນມາທ່ຽວນີ້ຫຼາຍ ກໍມາຈອດລົດແຄມທາງນີ້ຫຼາຍ. ໂອ້ໂຫ ໂມງນີ້ສ່ວນຫຼາຍຈະເປັນໂມງທີ່ເຂົາເລີກການກັນເນາະ. ເຂົາມາເຮັດວຽກເຮັດການ ອາດຈະເລີກໂມງນີ້ເນາະ ໂມງ 3 ໂມງນີ້ 3 ໂມງແລງນີ້ກໍຈະເລີກວຽກເລີກງານກັນຫັ້ນນະເນາະ. ນັກທ່ອງທ່ຽວອີ່ຫຍັງຕ່າງໆແດ່ເນາະ ກໍຖືວ່າລົດກໍມາຈອດຕາມຂອບແຄມທາງນີ້. ຖືວ່າເມືອງວັງວຽງເຮົາເປັນເມືອງທີ່ມີຖະໜົນຫົນທາງທີ່ຄັບແຄບເນາະທຸກທ່ານ ຄັບແຄບແອອັດກັນ ວ່າຄຶກຄື້ນເຕັມໄປດ້ວຍນັກທ່ອງທ່ຽວອີ່ຫຍັງຕ່າງໆ. ຊ່ວງລົດຕິດກໍມີຕະຫຼອດເດ້ທຸກທ່ານເນາະ ລົດມັນຕິດຕະຫຼອດ ຊ່ວງທີ່ວ່າຄົນປະມານຫົວແລງມານີ້ມັກຕິດຕະຫຼອດ ຖືວ່າຜູ້ຄົນຫຼາຍເນາະ. ແລ້ວຕິດຈະເປັນເຂດໃຈກາງເມືອງນີ້ແຫຼະ. ອັນນີ້ເຮົາລົງໄປຊື່ໆນີ້ກໍຈະເປັນໄປທາງຊອດທາງດ່ວນເລີຍເດີ ຈະອອກໄປທາງດ່ວນເລີຍເນາະ ກໍເສັ້ນທາງໃຈກາງເມືອງຫັ້ນເນາະ ໄປຊື່ໆເລີຍ. ເມືອງວັງວຽງເຮົານີ້ ມັນກໍມີຫຼາຍບ້ານເດ້ທຸກທ່ານເນາະ ຕິດໆກັນ. ຈະມີບ້ານວັງວຽງ ບ້ານ ເອີ້ນວ່າບ້ານອີ່ຫຍັງ ເອີ້ນວ່າຫຼາຍໆບ້ານເດ້ທຸກທ່ານ. ບ້ານຫ້ວຍສະເຫງົາເນາະ ບ້ານວັງວຽງ ບ້ານຫ້ວຍສະເຫງົາ ບ້ານວຽງແກ້ວ ບ້ານໂພນແກ້ວ ອີ່ຫຍັງຕ່າງໆນະ. ບ້ານໂພນວຽງ ອັນເຂົາເຮັດທານນະ ງານບຸນທານອີ່ຫຍັງຕ່າງໆ.